ວັດຊິເທນໂນຈິ ຊິພາໄປເບິ່ງບໍ່ນ້ຳສັກສິດເນາະ, ບໍ່ນ້ຳຂອງອົງພະຍານາກເນາະ ຢູ່ເທນໂນຈິເນາະ. ສະຖານທີ່ນີ້ກະມີອົງພະຍານາກເນາະ ທີ່ປົກປັກຮັກສາແຕ່ສະໄໝບູຮານເນາະ. ວັດຊິເທນໂນຈິຢູ່ໂອຊາການີ້ເປັນວັດເກົ່າແກ່ ເປັນວັດເກົ່າແກ່ແຫ່ງທຳອິດຂອງໂອຊາກາເນາະ. ຕາມອາຈານຂ້າພະເຈົ້າອະທິບາຍໃຫ້ຟັງ ກະຈະມີບໍ່ນ້ຳສັກສິດທີ່ວ່າເພິ່ນວ່າເປັນບໍ່ນ້ຳອັນຂອງອົງພະຍານາກເນາະ ທີ່ປົກປັກຮັກສາຄຸ້ມຄອງອັນວັດວາສະຖານທີ່ນີ້. ວັດແຫ່ງນີ້ແມ່ນມີອາຍຸກວ່າ 1800 ປີເນາະ. ຢາກໃຫ້ທຸກຄົນໄດ້ມາເຫັນເນາະ. ກະງາມແຫຼະ ຂ້າພະເຈົ້າກະມາກາບໄຫວ້ສັກກາລະບູຊານີ້ຕະຫຼອດໆເນາະ ຕັ້ງແຕ່ມາຢູ່ປະເທດຍີ່ປຸ່ນ ມາຢູ່ໂອຊາການີ້ ຮູ້ວ່າມີວັດພຸດເນາະ ເຂົາເຈົ້າເອີ້ນເປັນວັດພຸດ ເປັນວັດທີ່ວ່າມີຄູບາສູດມົນເນາະ ແລ້ວກະມີບໍ່ນ້ຳອັນ ບໍ່ນ້ຳສ້າງເນາະ ຢູ່ໃນຫັ້ນມີບໍ່ນ້ຳສ້າງທີ່ເພິ່ນວ່າເປັນດຣາກອນ ຢູ່ບ້ານເຮົາກະແມ່ນອັນນັ້ນ ພະຍານາກຫັ້ນແຫຼະເນາະ ກະມີດຣາກອນຢູ່ນີ້ເນາະ. ເພິ່ນເຊື່ອວ່າເນາະ ຢູ່ທາງລຸ່ມກະເນາະ ກະເປັນບໍ່ນ້ຳສ້າງເນາະ ກະບໍ່ເລິກ ເຮົາແນມເຫັນກົ້ນຢູ່ ເຮົາແນມເຫັນກົ້ນຢູ່ເນາະ ເຮົາແນມເຫັນກົ້ນບໍ່ນ້ຳສ້າງເນາະ. ເຂົາເຈົ້າກະຈະໂຍນຫຼຽນໂຍນຫຍັງໄປຫັ້ນແຫຼະ ແລ້ວກະມາຂໍພອນຈາກອົງພະຍານາກ ອົງຫຼວງປູ່ພະຍານາກເນາະ ທີ່ປົກປັກຮັກສາສະຖານທີ່ນີ້ເນາະ. ເຫັນບໍ່ ຢູ່ໝ່ອງໃດເນາະ ພະຍານາກກະຄືວ່າໄດ້ປົກປັກຮັກສາພະພຸດທະສາສະໜາມາຕະຫຼອດເນາະ. ອະນຸໂມທະນາບຸນກັບເບິດທຸກຄົນເດີ.